ການລະຄັ້ງໜຶ່ງຍັງມີຊາຍລາກລົດຂົນສົ່ງຄົນທີ່ຕ້ອງການໄປສະຖານທີ່ຕ່າງໆ. ແຕ່ລະມື້ລາວເອົາໃຈໃສ່ໃນການເກັບກຳເງິນຄຳທີ່ລາວຫາມາໄດ້. ມີມື້ໜຶ່ງທີ່ໝູ່ຂອງລາວຊວນໄປສັງສັນສະໜຸກເຮຮາ, ແຕ່ລາວເລືອກທີ່ຈະປະຕິເສດ. ລາວເອົາເງິນຈຳນວນນັ້ນໄປລົງທຶນໃຫ້ກັບທຸລະກິດຕ່າງໆທີ່ລາວສົນໃຈ. ມີມື້ໜຶ່ງທີ່ລາວພັກຜ່ອນຢູ່ໃນສະຖານທີ່ຕໍ່ໜ້າທາງເຂົ້າເມືອງ ແລະ ມີຄົນຂຸດເໝືອງອອກມາ ແລະ ລາວເຫັນເສື້ອຜ້າຂອງເຂົາມັນຂາດ. ລາວກໍເລີຍຖາມວ່າ ເປັນຫຍັງເສື້ອຜ້າຂອງເຈົ້າຄືຂາດ ຄືດຳແທ້? ຊາວຂຸດເໝືອງ ຫຼືວ່າຂຸດທອງຄຳກໍເລີຍຕອບວ່າ ພວກຂ້າພະເຈົ້າເຮັດວຽກຢູ່ໃນເໝືອງ, ເສື້ອຜ້າກໍຕ້ອງເປັນແນວນີ້. ແລະ ຊາຍຜູ້ລາກລົດກໍເລີຍຖາມຄືນວ່າ ຄັນຊັ້ນເຈົ້າຕ້ອງການທີ່ຈະໃສ່ເສື້ອໃໝ່ໆງາມໆຢູ່ບໍ່? ຊາວຜູ້ຂຸດເໝືອງກໍຕອບວ່າ ພວກຂ້ອຍກໍຕ້ອງການທີ່ຈະຢາກຈະໃສ່ເສື້ອຜ້າທີ່ງາມໆຢູ່, ແຕ່ວ່າໃສ່ມາມັນກໍຂາດ. ແລ້ວຊາຍຜູ້ຂຸດເໝືອງກໍຈາກໄປ. ມື້ຕໍ່ມາລາວກໍນັ່ງຢູ່ຫັ້ນອີກ. ເຊິ່ງມື້ນີ້ລາວພົບກັບຊາຍຄົນໜຶ່ງທີ່ມາຖາມລາວວ່າ ທ່ານຕ້ອງການທີ່ຈະເຮັດທຸລະກິດຮ່ວມກັບຂ້າພະເຈົ້າບໍ່? ຊາຍຜູ້ຍູ້ລໍ້ກໍເລີຍຖາມລາວກັບໄປວ່າ ແລະ ທຸລະກິດນີ້ມັນກ່ຽວກັບຫຍັງ? ຄົນເຖົ້າຄົນນັ້ນກໍເລີຍຕອບລາວວ່າ ກ່ຽວກັບທອງ, ຂ້າພະເຈົ້າຈະເອົາທອງມາຂາຍໃຫ້ເຈົ້າ ແລະ ເຈົ້າເອົາໄປຂາຍໃຫ້ພໍ່ຄ້າຕໍ່, ມັນໄດ້ກຳໄລດີໃດ໋. ຊາຍຜູ້ຍູ້ລໍ້ນັ້ນກໍເລີຍຕອບຕົກລົງກັບລາວວ່າ ຄັນຊັ້ນກໍໄດ້, ຂ້ອຍຮ່ວມທຸລະກິດກັບເຈົ້າ. ແລະ ລາວກໍເອົາເງິນໃຫ້ຄົນເຖົ້າຄົນນັ້ນ. ອີກບໍ່ດົນ ຄົນເຖົ້າຄົນນັ້ນກໍເອົາທອງມາໃຫ້ລາວ ແລະ ຊາຍຜູ້ຍູ້ລໍ້ລາວກໍກັບເມືອຮ້ານທີ່ຮັບຊື້ທອງຄຳ ແລະ ຂາຍທອງຄຳນັ້ນໃຫ້ກັບຮ້ານ. ເຊິ່ງມື້ນັ້ນລາວໄດ້ກຳໄລຢ່າງມະຫາສານ, ລາວດີໃຈຫຼາຍ. ແລະ ມື້ຕໍ່ມາລາວກໍມານັ່ງຢູ່ທີ່ຈຸດເດີມ ແລະ ພົບກັບຊາຍເຖົ້າຄົນນັ້ນຕາມເຄີຍ ແລະ ຊາຍເຖົ້າຄົນນັ້ນກໍເອີ່ຍຖາມລາວວ່າ ເປັນຈັ່ງໃດ ທອງຄຳມື້ນັ້ນເຈົ້າຂາຍໄດ້ກຳໄລດີຢູ່ບໍ່? ຊາຍຜູ້ຍູ້ລໍ້ກໍເລີຍຕອບວ່າ ດີ, ມັນດີແທ້ໆ. ຄັນຊັ້ນເຈົ້າສົນໃຈທີ່ຈະຮ່ວມລົງທຶນກັບຂ້ອຍອີກບໍ່? ສົນໃຈ. ຊາຍເຖົ້າກໍເລີຍເອີ່ຍຖາມວ່າ ແລະ ເຈົ້າຊິລົງທຶນເທື່ອລະໜ້ອຍ ເທື່ອລະໜ້ອຍແບບນີ້ບໍ່? ຖ້າເຈົ້າລົງທຶນໜ້ອຍ ມັນຍາກທີ່ຈະລວຍ ແລະ ເປັນມະຫາເສດຖີ. ເມື່ອຊາຍຜູ້ຍູ້ລໍ້ໄດ້ຍິນເຫດຜົນ, ຟັງເຫດຜົນຂອງຄົນເຖົ້າຄົນນັ້ນຈົບແລ້ວ, ລາວກໍເລີຍຕັດສິນໃຈທີ່ຈະລົງເງິນທີ່ລາວມີທຸກບາດທຸກກີບທັງໝົດນັ້ນໄປເພື່ອລົງທຶນກັບຊາຍເຖົ້າຄົນນັ້ນ. ເມື່ອລາວຂົນເອົາເງິນລາວມາໃຫ້ຊາຍເຖົ້າຄົນນັ້ນ, ຊາຍເຖົ້າກໍເລີຍຕອບວ່າ ທອງຄຳນີ້ທາງເຈົ້າຂອງເໝືອງເຂົາເຈົ້າບໍ່ໃຫ້ຂົນອອກມາຫຼາຍ, ເຂົາເຈົ້າໃຫ້ຂົນອອກມາເທື່ອລະໜ້ອຍ ເທື່ອລະໜ້ອຍ. ກໍໄດ້, ຊາຍຜູ້ຍູ້ລໍ້ຕອບ, ເພາະວ່າເຮົາເຄີຍເຮັດທຸລະກິດຮ່ວມກັນແລ້ວ, ຂ້າພະເຈົ້າເຊື່ອໃຈທ່ານ. ເມື່ອເວລາຜ່ານໄປ 1 ຊົ່ວໂມງ, ຊາຍເຖົ້າຄົນນັ້ນກໍຍັງບໍ່ທັນເອົາທອງຄຳມາໃຫ້ລາວ. ລາວເກີດວິຕົກກັງວົນ, ຈິດໃຈຂອງລາວບໍ່ໄດ້ຢູ່ກັບເນື້ອກັບຕົວ, ຍ່າງໄປວົນມາ ແລະ ອີກບໍ່ດົນ ພວກທີ່ຂຸດເໝືອງຢູ່ໃນບໍ່ທອງຄຳຫັ້ນ ໄດ້ພາກັນຍ່າງອອກມາ. ລາວຈຶ່ງຖາມຂຶ້ນວ່າ ເຈົ້າອອກມາຫັ້ນເຫັນຫົວໜ້າເຈົ້າຍ່າງເຂົ້າໄປໄດ້ບໍ່ ແນ່ບໍ່? ຊາວຜູ້ຂຸດເໝືອງກໍເລີຍຕອບວ່າ ບໍ່, ບໍ່ເຫັນຊາຍເຖົ້າຄົນໃດ. ຂ້າພະເຈົ້ານີ້ເປັນຫົວໜ້າຄົນທີ່ຂຸດເໝືອງ. ເມື່ອລາວຮູ້ຈັ່ງຊັ້ນແລ້ວ, ຊາຍຜູ້ຍູ້ລໍ້ຈຶ່ງຮູ້ວ່າຄົນເຖົ້າທີ່ເຮັດທຸລະກິດຄ້າຂາຍກັນໃນມື້ນັ້ນເປັນຄົນຕົ້ມຕຸນ, ເປັນນັກຫຼອກລວງ. ລາວຈຶ່ງໝົດທຸກສິ່ງທຸກຢ່າງ, ເງິນຄຳທີ່ລາວເກັບມາໄດ້ທັງຊີວິດ ເສຍໄປກັບຊາຍເຖົ້າຄົນນັ້ນ. ຊີວິດຂອງລາວລົ້ມລະລາຍ, ລາວຍ່າງເລ່ລ່ອນໄປທົ່ວສາລະທິດ ແລະ ມີມື້ໜຶ່ງຝົນມັນກຳລັງຕົກ ແລະ ມີຂໍທານຄົນໜຶ່ງເຂົ້າມາຫາລາວ ແລະ ຂໍເງິນກັບລາວວ່າ ທ່ານ, ທ່ານ, ຂ້ານ້ອຍຂໍເງິນແດ່ ພໍໄດ້ຊື້ອາຫານກິນ. ຊາຍຜູ້ຍູ້ລໍ້ນັ້ນລາວກໍເລີຍຕອບວ່າ ຂ້າພະເຈົ້າບໍ່ມີເງິນຈັກກີບຈັກບາດ, ຂ້າພະເຈົ້າຖືກນັກຕົ້ມຕຸນຕົວະເອົາເງິນຂອງຂ້າພະເຈົ້າໄປແລ້ວ. ປັດຈຸບັນນີ້ຂ້າພະເຈົ້າບໍ່ມີເງິນເລີຍ. ນັກຂໍທານຄົນນັ້ນກໍເລີຍຕອບວ່າ ຄັນຊັ້ນດີແລ້ວ, ຂ້າພະເຈົ້າເປັນເທວະດາມາຈາກຟ້າທີ່ຈະມາຊ່ວຍເຫຼືອທ່ານ. ຊາຍຜູ້ຍູ້ລໍ້ກໍເລີຍຍິ້ມຂຶ້ນ. ຄັນຊັ້ນທ່ານຈະຊ່ວຍຂ້າພະເຈົ້າແນວໃດ? ຂ້າພະເຈົ້າມີປຶ້ມເຫຼັ້ມໜຶ່ງ ຊື່ວ່າປຶ້ມດຶງດູດດາວ ທີ່ຈະນຳທາງທ່ານເພື່ອປະສົບຜົນສຳເລັດ. ແຕ່ວ່າມີຂໍ້ແມ້, ທ່ານຕ້ອງເອົາຊຸດງາມໆຂອງທ່ານນັ້ນມາໃຫ້ຂ້າພະເຈົ້າ ແລະ ຂ້າພະເຈົ້າຈະມອບປຶ້ມໂຕນີ້ໃຫ້ທ່ານ. ຊາຍຜູ້ຍູ້ລໍ້ກໍເຮັດຕາມທຸກສິ່ງ ແລະ ຊາຍຜູ້ຂຸດຂໍທານກໍຍ່າງອອກໄປ ພ້ອມກັບເວົ້າຄ່ອຍໆວ່າ ສົມຄວນແລ້ວທີ່ມຶງຖືກເຂົາເຈົ້າຕົວະ, ຂະໜາດກູຍັງຕົວະມຶງໄດ້. ປຶ້ມນັ້ນກູເກັບໄດ້ຢູ່ໃນຖັງຂີ້ເຫຍື້ອ ເພື່ອເອົາມາແລກເສື້ອງາມໆກັບມຶງນີ້, ໂຄດໂຊກດີເລີຍກູ. ເມື່ອຊາຍຜູ້ຍູ້ລໍ້ໄດ້ປຶ້ມຕຳລາດຶງດູດດາວຫົວນັ້ນແລ້ວ, ລາວຕັ້ງໃຈອ່ານ, ຕັ້ງໃຈສຶກສາ, ບໍ່ທຳມາຫາກິນອີ່ຫຍັງເລີຍ. ແຕ່ລະມື້ລາວຄິດໃສ່ວ່າ ລາວຢາກເປັນເສດຖີ, ເປັນເສດຖີ, ເປັນເສດຖີ, ເປັນເສດຖີ. ເພາະວ່າໃນຕຳລານັ້ນມັນບອກວ່າ ທ່ານຄິດສິ່ງໃດ, ທ່ານຈະໄດ້ສິ່ງນັ້ນ. ມີມື້ໜຶ່ງທີ່ລາວຫິວແຮງ, ລາວຢາກກິນເຂົ້າ, ລາວກໍເລີຍຄິດວ່າ ຂ້າພະເຈົ້າໄດ້ກິນອາຫານແຊບ, ຂ້າພະເຈົ້າໄດ້ກິນອາຫານແຊບ, ຂ້າພະເຈົ້າໄດ້ກິນອາຫານແຊບ. ລາວເຮັດແບບນີ້ໄປທຸກໆມື້, ຈົ່ມໄປທຸກໆມື້, ເວົ້າແບບນີ້ທຸກໆມື້, ຈົນຊາວບ້ານຢູ່ໃນຫັ້ນວ່າລາວເປັນບ້າ. ມີມື້ໜຶ່ງທີ່ຝົນກຳລັງຕົກ, ຜູ້ຂາຍເສື້ອຜ້າຜູ້ຍິງຄົນໜຶ່ງຍ່າງເຂົ້າມາຫາລາວ ແລະ ບອກລາວວ່າ ອ້າຍ ອ້າຍ ເມືອສົ່ງນ້ອງແດ່. ລາວກໍເລີຍຕອບວ່າ ຂ້ອຍບໍ່ແມ່ນຄົນທີ່ຮັບສົ່ງອີກແລ້ວ, ຂ້ອຍບໍ່ແມ່ນຊາຍທີ່ຍູ້ລໍ້ແລ້ວ, ຂ້ອຍເປັນຄົນຈົນ, ຂ້ອຍເປັນຍາຈົກຄົນໜຶ່ງ. ຜູ້ຍິງຄົນນັ້ນກໍເລີຍຕອບວ່າ ບໍ່ ບໍ່ ຂ້ອຍເຄີຍເປັນລູກຄ້າຂອງເຈົ້າມາກ່ອນ, ເຈົ້າຈະເປັນຍາຈົກໄດ້ແນວໃດ? ຈາກນັ້ນລາວກໍຍອມພາຜູ້ຍິງຄົນນັ້ນເມືອບ້ານ ແລະ ຜູ້ຍິງຄົນນັ້ນລາວບໍ່ມີເງິນເລີຍໃນຕອນນັ້ນ, ລາວກໍເລີຍເອົາຜ້າແພທີ່ລາວຕ່ຳເພື່ອແລກເປັນສິນນ້ຳໃຈ. ແຕ່ວ່າຍາຈົກຄົນນັ້ນ, ຊາຍຜູ້ຍູ້ລໍ້ຄົນນັ້ນ ລາວບໍ່ຮັບ ແລະ ລາວຕອບວ່າ ອ້າວ ເປັນຫຍັງເນື້ອຜ້າຂອງເຈົ້າມັນຄືແຂງແທ້ ແລະ ເຈົ້າຈະໄດ້ຂາຍມັນແນວໃດ? ຜູ້ຍິງຄົນນັ້ນກໍເລີຍຕອບວ່າ ນ້ອງຫາວິທີທຸກວິທີທາງທີ່ຈະແກ້ໃຫ້ຜ້າໂຕນີ້ມັນມີເນື້ອນຸ້ມ ແລະ ກໍອ່ອນ, ແຕ່ວ່າມັນບໍ່ມີວິທີໃດເລີຍທີ່ຈະເຮັດໃຫ້ເນື້ອຜ້າໂຕນີ້ອ່ອນ ແລະ ກໍນຸ້ມ. ຍາຈົກຄົນນັ້ນ ລາວຈຶ່ງເວົ້າຂຶ້ນວ່າ ຄັນຊັ້ນຂ້ອຍບໍ່ເອົາຜ້ານຳເຈົ້າກໍໄດ້, ເພາະວ່າຖ້າຂ້ອຍເອົາໄປແລ້ວ ຂ້ອຍກໍບໍ່ຮູ້ວ່າຈະໃຊ້ມັນແນວໃດ. ເມື່ອລາວຍ່າງອອກມາຈາກເຮືອນຍິງສາວຄົນນັ້ນ, ລາວໄດ້ພົບນັກຕົ້ມຕຸນຄົນທີ່ຕົວະລາວນັ້ນ, ລາວຈຶ່ງແລ່ນເຂົ້າໄປຫາ. ທ່ານເອົາເງິນຂອງຂ້າພະເຈົ້າກັບຄືນມາດຽວນີ້, ທ່ານເປັນນັກຕົ້ມຕຸນ. ນັກຕົ້ມຕຸນຄົນນັ້ນກໍເລີຍຕອບວ່າ ຂ້າພະເຈົ້າບໍ່ຮູ້ຈັກທ່ານ, ທ່ານມາໃສ່ຮ້າຍປ້າຍສີຂ້າພະເຈົ້າໄດ້ແນວໃດ? ຫຼັງຈາກນັ້ນນັກຕົ້ມຕຸນຄົນນັ້ນກໍໄດ້ຊຸກລາວຕົກແມ່ນ້ຳໄປ. ແຕ່ບັງເອີນມີນັກປາດຄົນໜຶ່ງກຳລັງຍ່າງກາຍ ແລະ ຊ່ວຍລາວຂຶ້ນມາ. ຫຼັງຈາກທີ່ລາວຮູ້ສຶກຕົວ, ລາວຄິດວ່າລາວໄດ້ຕາຍໄປຈາກໂລກໜ່ວຍນີ້ແລ້ວ. ເມື່ອລາວເຫັນນັກປາດ, ລາວຈຶ່ງຖາມວ່າ ຂ້າພະເຈົ້າໄດ້ຕາຍຈາກໂລກນີ້ແລ້ວບໍ່? ປາດຄົນນັ້ນກໍເລີຍຕອບວ່າ ບໍ່, ທ່ານຍັງບໍ່ທັນຕາຍ. ຂ້າພະເຈົ້າເຫັນທ່ານຢູ່ໃນແມ່ນ້ຳແຫ່ງໜຶ່ງ, ກໍເລີຍຊ່ວຍເຫຼືອທ່ານໄວ້. ເອົາ ແລະ ຕຳລາຂ້ອຍເດ? ປາດຄົນນັ້ນກໍເລີຍເອົາຕຳລາໂຕນັ້ນໃຫ້ລາວ ແລະ ຖາມວ່າ ຕຳລາໂຕນີ້ມັນຄືຊິສຳຄັນສຳລັບຊີວິດຂອງເຈົ້າເນາະ? ຍາຈົກຄົນນັ້ນກໍເລີຍຕອບວ່າ ສຳຄັນຫຼາຍ, ເພາະວ່າມັນເປັນວິຊາດຶງດູດດາວ, ເຊິ່ງຂ້າພະເຈົ້າຄິດຫຍັງແລ້ວຈະໄດ້ສິ່ງນັ້ນ, ແຕ່ວ່າຂ້າພະເຈົ້າສຶກສາມັນຈົນໝົດແລ້ວ, ແຕ່ວ່າຕຳລານັ້ນມັນຍັງບໍ່ໄດ້ຜົນຫຍັງກັບຂ້າພະເຈົ້າເລີຍ. ທ່ານພໍຈະຮູ້ວິທີທີ່ຈະເຮັດໃຫ້ຕຳລານີ້ເປັນຈິງບໍ່? ນັກປາດຄົນນັ້ນກໍເລີຍແນະນຳລາວວ່າ ແລ້ວທ່ານເຮັດແນວໃດກັບຕຳລານີ້? ລາວກໍເລີຍຕອບວ່າ ຂ້າພະເຈົ້າອ່ານ ແລະ ຄິດເຖິງສິ່ງທີ່ຂ້າພະເຈົ້າຢາກໄດ້ທຸກໆມື້. ຈິດຂອງຂ້າພະເຈົ້າຕັ້ງໝັ້ນກັບສິ່ງທີ່ຂ້າພະເຈົ້າຢາກໄດ້, ຄິດເຖິງມັນແຕ່ເຊົ້າຈົນຄ່ຳ. ນັກປາດຄົນນັ້ນກໍເລີຍຕອບວ່າ ແລະ ທ່ານຈະມີວິທີແນວໃດທີ່ຈະເອົາສິ່ງນັ້ນມາ? ເມື່ອນັກປາດຄົນນີ້ເວົ້າສິ່ງນີ້ອອກໄປ, ກໍເປີດໂລກກວ້າງໃຫ້ກັບຍາຈົກຄົນນີ້. ລາວເລີຍຄິດໄດ້ວ່າ ຖ້າວ່າເຮົາມົວແຕ່ຄິດວ່າເຮົາລວຍ ເຮົາລວຍ ເຮົາລວຍ, ບໍ່ມີທາງທີ່ຈະລວຍ. ຖ້າຄວາມຄິດຂອງເຮົາມັນແນ່ວແນ່, ເຮົາຕ້ອງມີສິ່ງທີ່ເຮົາຢາກຈະເຮັດ, ເຮົາຕ້ອງມີເປົ້າໝາຍໃນສິ່ງທີ່ເຮົາຢາກຈະເຮັດ. ລາວຈຶ່ງຂອບໃຈກັບນັກປາດນັ້ນ ແລະ ມອບປຶ້ມຕຳລານັ້ນໃຫ້ລາວ. ລາວສະແດງໄອເດຍທຸກສິ່ງທຸກຢ່າງທີ່ລາວມີກັບນັກປາດນັ້ນຟັງ ແລະ ນັກປາດນັ້ນກໍເລີຍຕອບລາວວ່າ ທ່ານບໍ່ຈົດໄອເດຍຂອງທ່ານໄວ້ບໍ່? ລາວຍື່ນບິກໃຫ້ຍາຈົກຄົນນັ້ນ, ມີແຕ່ບິກບໍ່ມີເຈ້ຍ ຊິຈົດໄດ້ແນວໃດ? ແລະ ລາວ ແລະ ນັກປາດຄົນນັ້ນກໍເລີຍບອກວ່າ ໃນປຶ້ມຂອງທ່ານມີໃບທີ່ວ່າງຢູ່ໃບໜຶ່ງ, ທ່ານຄວນຂຽນມັນລົງ. ອັນທີ່ຈິງແລ້ວຢູ່ໃນປຶ້ມຫົວນັ້ນ ມັນບອກວິທີການ, ມັນບອກແນວທາງທີ່ຈະຍຶດໝັ້ນໃນສິ່ງທີ່ເຮົາເຮັດ, ແຕ່ເຈ້ຍໃບສຸດທ້າຍນັ້ນ ມັນຄືແຜນການໃນສິ່ງທີ່ເຮົາຈະເຮັດ, ໃນສິ່ງທີ່ເຮົາຈະລົງມືກະທຳໃນສິ່ງໃດໜຶ່ງ. ຖ້າເຮົາມົວແຕ່ຄິດວ່າເຮົາລວຍ ເຮົາລວຍ, ເຮົາບໍ່ມີທາງທີ່ຈະລວຍ. ສະນັ້ນລາວຈຶ່ງວາງແຜນວ່າມີຄົນຂຸດເໝືອງຕ້ອງການສິນຄ້າເສື້ອຜ້າດີ ເນື້ອດີ, ລາວຈຶ່ງຄິດໃສ່ຍິງຄົນໜຶ່ງທີ່ເຮັດແພທີ່ວ່າແຂງ ເໝາະແກ່ການໃສ່ກັບຄົນທີ່ຂຸດເໝືອງ. ລາວຈຶ່ງນຳເອົາແຜນການທີ່ລາວໄດ້ ແລະ ປະສົບມານັ້ນໄປຂາຍໃຫ້ກັບຄົນທີ່ຂຸດເໝືອງ, ຈົນໃນທີ່ສຸດສິ່ງທີ່ລາວເຮັດ, ສິ່ງທີ່ລາວວາງແຜນໄດ້ ເຮັດໃຫ້ລາວປະສົບຜົນສຳເລັດໃນຊີວິດ. ຢູ່ໃນນິທານເລື່ອງນີ້ ຂ້າພະເຈົ້າຢາກຈະສື່ໃຫ້ເຫັນກໍຄື ເມື່ອທ່ານຮູ້ແນວທາງ ແລະ ວິທີການ, ຖ້າທ່ານບໍ່ລົງມືເຮັດໃນສິ່ງໃດສິ່ງໜຶ່ງທີ່ທ່ານຕ້ອງການ, ທ່ານບໍ່ມີທາງທີ່ຈະປະສົບຜົນສຳເລັດ, ທ່ານບໍ່ມີທາງທີ່ຈະລວຍ, ທ່ານບໍ່ມີທາງທີ່ຈະມີຄວາມສຸກ ຖ້າທ່ານບໍ່ໄປຫາມັນ ຫຼືວ່າບໍ່ລົງມືເຮັດ. ເມື່ອທ່ານມີຄວາມຄິດທີ່ແນ່ວແນ່, ມີເປົ້າໝາຍທີ່ແນ່ວແນ່, ມີຄວາມຢາກໄດ້ ທີ່ແນ່ວແນ່, ທ່ານຄວນລົງມືເຮັດ ແລະ ວາງແຜນຢ່າງຕາມສິ່ງທີ່ທ່ານຕ້ອງການ, ເພາະວ່າຄວາມສຳເລັດມັນບໍ່ໄດ້ເກີດຈາກຟ້າ ຫຼືວ່າຈາກໂຊກຊະຕາລິຂິດ, ແຕ່ວ່າມັນເກີດຈາກການອຸທິດເພື່ອໃຫ້ຊີວິດຂອງທ່ານປ່ຽນແປງ. ຫວັງວ່າວິດີໂອນີ້ຈະເປັນປະໂຫຍດ, ຈະເປັນກຳລັງໃຈໃຫ້ອີກຫຼາຍໆຄົນ. ຂໍຂອບໃຈ.